ສະບາຍດີລູກຄ້າທຸກທ່ານ, ມື້ນີ້ຈະມາສາທິດການໃຊ້ງານຈິງເຄື່ອງວັດຄວາມດັນແບບດິຈິຕອນເນາະ. ລຸ້ນທີ່ເຮົາເອົາມາສາທິດນີ້ຈະເປັນ Yuwell YE6604 ນະ. ແທ້ຈິງແລ້ວເຮົາມີຫຼາຍລຸ້ນ, ມີຂອງ Omron ແດ່. ອັນນີ້ເປັນສະເປັກດັ້ງເດີມຈາກໂຮງງານ ໂດຍທີ່ວ່າບໍ່ໄດ້ປັບຟັງຊັນຫຍັງເນາະ, ໂຕດັ້ງເດີມເລີຍຈາກໂຮງງານເດີ. ດຽວເຮົາມາເບິ່ງເຄື່ອງກ່ອນ. ກັບຈະເປັນຈັ່ງຊີ້ເນາະ, ກັບຂອງ Yuwell ນີ້ຢູ່ລຸ່ມນີ້ເດີ Yuwell ເດີ. ເວລາແກະອອກມາ ກັບດ້ານໃນຈະເປັນຈັ່ງຊີ້. ເຮົາໄດ້ເຄື່ອງມາ ມັນກໍຈະມີຖົງໃສ່ເດີ, ມີຖົງໃສ່ແບບນີ້. ເດ ດ້ານໃນມັນມີ ຫຼັກໆເລີຍກໍຈະມີໂຕເຄື່ອງເນາະ, ຕໍ່ມາກໍເປັນໂຕຮັດແຂນ, ອັນນີ້ກໍມີຖົງເປົ່າ, ມີຖ່ານແຖມມາພ້ອມສີ່ກ້ອນ. ເອົາເຄື່ອງອອກມາກ່ອນ. ນີ້ເລີຍນະ. ເຮົາມາເບິ່ງອັນນ່າ ໂຕເຄື່ອງ. ເບິ່ງໂຕເຄື່ອງນີ້ ປົກກະຕິເປັນເຄື່ອງວັດຄວາມດັນດິຈິຕອນເລີຍເນາະ. ທາງເທິງມັນກໍຈະເປັນໂຕສູງ, ທາງລຸ່ມເປັນໂຕຕ່ຳ, ອັນນີ້ເປັນຊີພະຈອນເດ້. ໂຕນີ້ຈະເປັນໂຕເລີ່ມວັດ, ໂຕນີ້ຈະເປັນໂຕອັນບັນທຶກເນາະ, ບັນທຶກແຕ່ລະງວດລະງວດການວັດ. ອັນນີ້ການໃຊ້ງານຕົວຈິງ ເວລາເຮົາໄດ້ເຄື່ອງມານະ, ເຮົາໄດ້ເຄື່ອງມາ ກ່ອນອື່ນໝົດເຮົາກະແກະໃສ່ຖ່ານກ່ອນ. ໃນດ້ານຫຼັງຖ່ານຈະໃສ່ສີ່ກ້ອນເດີ. ອັນນີ້ເປັນລຸ້ນໃສ່ຖ່ານເນາະ, ໃສ່ຖ່ານສີ່ກ້ອນ. ໃສ່ຖ່ານເຂົ້າໄປ. ເນຍ ໃສ່ຖ່ານແລ້ວເຮົາກໍ ມັນຈະມີສຽງເນາະ, ສຽງອໍຣິຈິນໍດັ້ງເດີມ. ອັນນີ້ມັນຈະບອກເຮົາສຽງອໍຣິຈິນໍດັ້ງເດີມ. ຢ່າມັນເນາະ, ສຽງສາມາດປິດໄດ້ເດີ, ແຕ່ວ່າເຮົາຈະສອນວິທີປິດອີກຕ່າງຫາກ. ດຽວຈະເຫັນ ປົກກະຕິເຮົາຈະເຫັນມັນຂຶ້ນເລກສູນແບບນີ້ເລີຍເນາະ, ເວລາເຮົາໃສ່ຖ່ານໃສ່ຫຍັງຮຽບຮ້ອຍແລ້ວ. ບາດນີ້ເຮົາມາເບິ່ງໂຕຮັດແຂນ. ອັນນີ້ ການໃຊ້ໂຕນີ້ໃຫ້ເບິ່ງດີໆເນາະ. ທໍ່ໂຕນີ້ແມ່ນສຽບເຂົ້ານີ້, ຫົວມັນສຽບເຂົ້າທາງດ້ານນີ້ເນາະ, ມັນຈະມີຮູບຄົນ ເຫັນບໍ່? ຮູບຄົນຢູ່ນີ້ເດີ, ສຽບເຂົ້າໄປຈົນຈຳເລີຍເດ້, ສຽບໄປຈົນຈຳເລີຍ. ບາດນີ້ເວລາເຮົາວັດ ໃຫ້ເຮົານັ່ງຢູ່ໂຕະເດີ, ນັ່ງຢູ່ໂຕະແບບນີ້ ໃຫ້ເຮັດຫຼັງຊື່ເນາະ, ແຂນຊື່ ແບບນີ້ ເວລາວັດຕົວຈິງຮະ. ໃຫ້ເບິ່ງວ່າມັນຈະມີລູກສອນສີແດງຢູ່ນີ້ເດີ, ມີລູກສອນສີແດງຢູ່ນີ້, ເອົາມືເຮົາສອດໃສ່. ອັນນີ້ມັນຈະເປັນແບບຕິດເນາະເດ້, ເອົາມືເຮົາສອດເຂົ້າໄປ, ໃຫ້ໃຊ້ແຂນໃດແຂນໜຶ່ງກໍໄດ້ເດີ. ປົກກະຕິແຂນຊ້າຍແຂນຂວາມັນຈະບໍ່ເທົ່າກັນເນາະ. ໂຕນີ້ໃຫ້ຫ່າງໄກຈາກຂໍ້ສອກເຮົານີ້ປະມານ 2 ຫາ 3 ເຊັນເນາະ, ປະມານນີ້. ຄ່ອຍໆເບິ່ງໃນສອງນິ້ວຊີ້ນີ້ເດີ. ໂອເຄ ໂຕສີແດງນີ້ໃຫ້ເອົາຂຶ້ນມາເທິງ, ເອົາຂຶ້ນມາເທິງ ແບບຄືຂ້ອຍເຮັດນີ້ນະ. ແລ້ວໂຕນີ້ເຮົາຈະຮັດເດ້, ຮັດໂຕນີ້, ແຕ່ວ່າໃຫ້ອັນນີ້ຫັ້ນຫຼົມນິ້ວມືຢູ່ຈັ່ງຊີ້ເດີ, ຫຼົມສອງນິ້ວຢູ່ຈັ່ງຊີ້ເນາະ. ນີ້ ປະມານນີ້, ບໍ່ໃຫ້ມັນຮັດຫຼາຍເກີນໄປ ເຫັນບໍ່? ຮັດເດ້. ບາດນີ້ເຮົາຮັດຮຽບຮ້ອຍແລ້ວ, ເຮົາຈະເອົາສາຍນີ້ຫັ້ນ ໃຫ້ມັນມາເຄິ່ງມືເຮົາ, ໃຫ້ມັນມາເຄິ່ງມືເຮົາ. ແລ້ວໃຫ້ລະດັບໂຕນີ້ເນຍ, ລະດັບອັນບ່ອນວັດນີ້ນະ, ບ່ອນທີ່ມັນວັດນີ້ ໃຫ້ມັນເຄິ່ງລະດັບຫົວໃຈເຮົາເດີ, ໃຫ້ເຄິ່ງລະດັບຫົວໃຈເຮົາເດ້. ບໍ່ໝາຍຄວາມວ່າເອົາລົງຕ່ຳມາຈັ່ງຊີ້ ຫຼືວ່າເອົາຍົກຂຶ້ນເທິງຈັ່ງຊີ້ເນາະ, ບໍ່ໃຫ້ເຮັດເນາະ. ໃຫ້ໃສ່ໂຕະແບບນີ້ ແລ້ວກໍຢູ່ບ່ອນທີ່ວ່າລະດັບຫົວໃຈເດ້, ຫົວໃຈເຮົາຢູ່ເບື້ອງຊ້າຍເດ້. ອັນນີ້ເຮັດໂຕຊື່ໆເນາະ, ບໍ່ໃຫ້ເວົ້າໃຫ້ປາກ, ບໍ່ໃຫ້ລົມ, ບໍ່ໃຫ້ອຽງຫັ້ນອຽງນີ້, ລະວັດຢູ່ແບບນີ້ບໍ່ໃຫ້ເຮັດເນາະ. ວັດກໍຕ້ອງຕັ້ງໃຈວັດຄັກແນ່, ໃຫ້ມັນຍືດໄປຕາມມັນແຂນເຮົາແບບນີ້. ຫຼັງຈາກນັ້ນເຮົາກໍ ດຽວເບິ່ງຄວາມເຄັ່ງຄວາມຍານ. ຫຼັງຈາກນັ້ນກົດໂຕເລີ່ມຕົ້ນນີ້ນະ, ເຮົາກົດໂຕນີ້ ເລີ່ມວັດ. ມັນຈະມີສຽງເວົ້າອອກມາ. ຖືວ່າຄວາມດັນແມ່ນປົກກະຕິເນາະ, ຄວາມດັນຂ້ອຍປົກກະຕິ. ແລ້ວເຮົາມາເບິ່ງໂຕທີ່ມັນລາຍງານໃຫ້ເຮົານີ້ ສູງເນາະ, ສູງແມ່ນ 110 ເຫັນບໍ່? ສູງ 110 ຕ່ຳແມ່ນ 64 ແລ້ວກະມີຊີພະຈອນເຕັ້ນແມ່ນ 68 ຕໍ່ນາທີ. ສຳລັບຜູ້ໃດຍັງຮູ້ວ່າເລື່ອງການເຕັ້ນຂອງຊີບພະຈອນ ຫຼືວ່າສູງຕ່ຳອີ່ຫຍັງນີ້ ເຮົາມີຕາຕະລາງລະອຽດເນາະ ເຮົາຈະມີຕາຕະລາງລະອຽດໃຫ້ ເຮົາຈະສົ່ງໃຫ້ອີກຕ່າງຫາກເດີ ແລະ ລູກຄ້າສາມາດທີ່ຈະໃຊ້ງານໄດ້ຕົວຈິງເລີຍເນາະ. ບາງຄົນກໍຟັງພາສາອໍຣິຈິນໍດັ້ງເດີມບໍ່ຮູ້ເລື່ອງ ທີນີ້ເຮົາເບິ່ງຕາມຕົວເລກເອົາກໍໄດ້ ວ່າປົກກະຕິເຮົາສ່ຳໃດ ເພາະວ່າມັນມີຄົນປົກກະຕິເນາະ ແລ້ວກະຜູ້ເຖົ້າມັນຈະຕ່າງກັນ ຄືຊີບພະຈອນນີ້ ຜູ້ເຖົ້ານີ້ມັນຈະຕ່າງເນາະ ຜູ້ເຖົ້ານີ້ເຕັ້ນ 55 ຫາ 65 ເທື່ອນີ້ກໍຖືວ່າປົກກະຕິແລ້ວເນາະ ເຫັນບໍ່? ຊີບພະຈອນຂອງຄົນໜຸ່ມປົກກະຕິ ເຫັນບໍ່? ມັນຈະຢູ່ທີ່ ເຫັນບໍ່? 68 ຄືຂ້ອຍເນາະ ຄົນປົກກະຕິນີ້ມັນ 70 ຫາ 80 ເທື່ອ ເຫັນບໍ່? 70 ຫາ 80 ເທື່ອເນາະ ແຕ່ຜູ້ເຖົ້າຫັ້ນຕ່ຳກວ່ານັ້ນກໍບໍ່ເປັນຫຍັງ ຖືວ່າປົກກະຕິເດີ. ຖ້າຕ່ຳກວ່ານັ້ນລະແມ່ນຖືວ່າບໍ່ປົກກະຕິລະ ສູງກວ່ານັ້ນກໍບໍ່ປົກກະຕິ ເຕັ້ນແຮງເນາະ ຊີບພະຈອນເຕັ້ນແຮງ. ເລື່ອງຄວາມດັນກໍຄືກັນເນາະ ສູງຕ່ຳນີ້ມັນຈະມີຂອບເຂດຂອງມັນວ່າເທົ່າໃດເທົ່າໃດ ຄວາມດັນເທົ່າໃດ ແບບໃດແບບໃດ ເຮົາມີລາຍລະອຽດໃຫ້ລູກຄ້າແນບໄປພ້ອມກັບເຄື່ອງເນາະ ລູກຄ້າສາມາດວັດໄດ້ ໂດຍທີ່ວ່າໃຊ້ວິທີການດຽວກັນກັບຂ້ອຍ. ເວລາເຄື່ອງທີ່ມັນວັດແລ້ວເນາະ ມັນຈະຍານອອກເອງເດີ ໂຕນີ້ເດີ ມັນຈະຍານວືດອອກເອງ ແລ້ວເຮົາກໍສາມາດປົດໄດ້ເນາະ ປົດໄດ້ຈັ່ງຊີ້. ແລ້ວບາດນີ້ມາເບິ່ງວິທີຜູ້ໃດທີ່ແບບວ່າຢາກປິດສຽງເນາະ ເຮົາຢາກເບິ່ງແຕ່ຕົວເລກຈັ່ງຊີ້ນີ້ ວິທີປິດສຽງເຮັດຈັ່ງຊີ້ເນາະ ວິທີປິດສຽງໃຫ້ມາກົດສອງອັນພ້ອມກັນເດີ. ໂຕອັນນີ້ແມ່ນໂຕອັນເບິ່ງອັນປະຫວັດການວັດເຮົາເນາະ ເຫັນບໍ່? ອັນນີ້ປະຫວັດໃນການວັດຂອງເຮົາ ເຮົາກົດໄປແຕ່ລະເທື່ອ ມັນກໍຈະຄືນ ມັນຈະມີອັນນ່າ ປະຫວັດການວັດແທກເຮົານີ້ ກົດຄືນໄດ້ຫຼາຍໆເທື່ອເນາະ ເຫັນບໍ່? ສີ່ເທື່ອນະ ອັນນີ້ເທື່ອທຳອິດ ເທື່ອທີສອງ ເທື່ອທີສາມ ເທື່ອທີສີ່ ເຮົາສາມາດເບິ່ງປະຫວັດການວັດຂອງເຮົາໄດ້ເລີຍ. ອັນນີ້ແມ່ນລຶບເດີ ລຶບແມ່ນກົດ ເວລາເຮົາເຂົ້າຢູ່ໃນໂໝດອັນເຮົາເບິ່ງອັນປະຫວັດການວັດຂອງເຮົາຫັ້ນນະ ເຮົາກົດສອງອັນນີ້ຄ້າງໄວ້ ແລ້ວມັນຈະຂຶ້ນແບບນີ້ເນາະ ຂຶ້ນແບບນີ້ກໍຖືວ່າລຶບເດີ. ບາດນີ້ປິດສຽງ ປິດສຽງແມ່ນກົດສອງອັນນີ້ເລີຍເນາະ ກົດຄ້າງໄວ້ແນວນີ້ ກົດຄ້າງໄວ້ ເຫັນບໍ່? ມັນຈະມີໂຕເລກຂຶ້ນມາໃຫ້ເຮົາ ເຮົາກົດໂຕນີ້ເດີ ໂຕທີ່ເປັນບິກນີ້ ເພື່ອວ່າປັບລະດັບສຽງ ເຫັນບໍ່? ອັນນີ້ແມ່ນອອຟ ແມ່ນປິດສຽງແລ້ວນີ້ ບໍ່ມີສຽງແລ້ວ. ຄັນເຮົາກົດຕໍ່ໄປ ເຫັນບໍ່? ລະດັບສຽງຄ່ອຍຂຶ້ນມາໜຶ່ງ ລະດັບສຽງສອງ ສຽງສາມ ສີ່ ເຫັນບໍ່? ສຽງມັນຈະດັງຂຶ້ນ. ອັນນີ້ປິດ ຄັນປິດ ແລ້ວເຮົາກໍກົດໂຕນີ້ ເນ່ຍ ມັນຈະບໍ່ມີສຽງນະ ບາດນີ້ນະ ມັນຈະບໍ່ມີສຽງເດີ. 停止 ດຽວເປີດເອົາສຽງຄືນເນາະ ໃຫ້ລູກຄ້າປິດເອງ. ເດ ເປີດສຽງຄືນ. ໂອເຄ. 请设定显示单位，设定已完成。 ໂອເຄ ຖືວ່າການໃຊ້ງານຕົວຈິງ. ບາດນີ້ເຮົາເກັບໄວ້ ກະເກັບໄວ້ປົກກະຕິທຳມະດານະ ຖອດສາຍເດ້ ໃສ່ກ່ອງໃສ່ຫຍັງໄວ້.